ປຶບ ໂອ້ ງ່າຍເລີຍງານນີ້. ໂຕນີ້ຄືເງົາເນາະ ບໍ່ແມ່ນເງົາ ເປັນຂອບ ຕົວຢ່າງຂອບຂາວ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງຍຸ້ຍມິນິ. ມື້ນີ້ ດັ່ງທີ່ຂຽນໄວ້ໃນຫົວຂໍ້ແລ້ວເນາະ ວ່າຈະມາສອນວິທີການລົງຟອນພາສາລາວຢູ່ໃນແອັບ PicsArt ເນາະ. ໂອເຄ ກ່ອນອື່ນເຮົາຕ້ອງໄປດາວໂຫຼດຟອນກ່ອນເນາະ. ກົດເຂົ້າໄປທີ່ Facebook ແລ້ວພິມຄຳວ່າ ແປັບໜຶ່ງເດີ ຟຣີ ນີ້ເນາະ ມັນຈະຂຶ້ນມາວ່າ ລາວຟອນອອນລາຍເນາະ. ກົດເຂົ້າໄປເລີຍ ກົດເຂົ້າໄປທີ່ເພຈ ລຽນຫາລິງກ່ອນເນາະ. ນີ້ເນາະ ເຮົາຈະເຫັນລິງທີ່ເຂົາເຈົ້າໃຫ້ເຂົ້າໄປດາວໂຫຼດເນາະ ກົດເຂົ້າໄປເລີຍ. ລໍຖ້າຈັກໜ້ອຍເນາະ. ຂຶ້ນມາແລ້ວ ໃຫ້ຫາຄຳວ່າດາວໂຫຼດ ຕົວຢ່າງເນາະ ຟອນໂຕນີ້ ຕົວຢ່າງວ່າຢາກໄດ້ຟອນໂຕນີ້ ກົດເຂົ້າໄປເລີຍ ດາວໂຫຼດ. ບໍ່ຕ້ອງຕົກໃຈເນາະ ມັນຈະເດ້ງເຂົ້າ ປັອບອັບອີກໜ້າໜຶ່ງ ແລ້ວມັນຈະດາວໂຫຼດ. ໂອເຄ ຕອນນີ້ດາວໂຫຼດສຳເລັດແລ້ວ. ຕໍ່ໄປເຮົາຈະເຂົ້າຢູ່ໂຕນີ້ເນາະ ໂຟນເດີນີ້ ກົດເຂົ້າໄປແລ້ວໄປທີ່ດາວໂຫຼດ ດາວໂຫຼດ. ເມື່ອກີ້ເຮົາໂຫຼດຟອນໂຕນີ້ມາເນາະ ລາວຫຍັງວະ ອ່ານບໍ່ອອກ ໜ້າຈະແມ່ນລາວດອນໂຂງເນາະ. ກົດເຂົ້າມາແລ້ວມັນຈະບອກວ່າແຍກເນາະ ຫຼືວ່າແຕກໄຟລ໌ນັ້ນເອງ. ໂອເຄ ກົດເຂົ້າໄປ ກົດແຍກ ເຮົາຈະໄດ້ໄຟລ໌ .ttf ເນາະ. ກົດຈ້ຳໜ້າຈໍໄວ້ເນາະ ມັນຈະຂຶ້ນມາ ແລ້ວໄປທີ່ເພີ່ມເຕີມ ຄັດລອກ ເຂົ້າເຄື່ອງ ໃຜທີ່ບໍ່ທັນເມື່ອກີ້ເນາະ ກົດເຂົ້າໄປທີ່ຈັດການ ຈັດເກັບໃນເຄື່ອງເນາະ ແລ້ວຫາຄຳວ່າ PicsArt ນີ້. ຕໍ່ໄປເຂົ້າໄປທີ່ຟອນ ກົດວາງເລີຍ ປຶບ ນີ້ເນາະ ມັນຈະຂຶ້ນມາ ມັນຈະຢູ່ເທິງໝູ່ສຸດ. ໂອເຄ ສ່ຳນີ້ເຮົາກໍຕິດຕັ້ງສຳເລັດແລ້ວ ສຳລັບຟອນພາສາລາວ. ຕໍ່ມາເຮົາຈະເຂົ້າແອັບກັນເລີຍບາດນີ້ ກົດເຂົ້າໄປ. ເຄື່ອງມັນຊ້າໜ້ອຍໜຶ່ງ. ໂອເຄເນາະ ດຽວຂໍຣີເຊັດກ່ອນ. ຕົວຢ່າງຮູບນີ້ເນາະ ເຮົາມາທົດສອບເບິ່ງພາສາລາວກ່ອນ. ພາສາລາວ ຕົວນີ້ເນາະ ກົດເຂົ້າໄປ. ໃຜທີ່ວ່າມັນຍັງບໍ່ຂຶ້ນເນາະ ໃຫ້ກົດທີ່ໂຕນີ້ ຟອນນີ້ ແລ້ວຫາລູກສອນທີ່ບອກວ່າໃຫ້ເພີ່ມຟອນເນາະ. ນີ້ເນາະ ຖ້າເຄື່ອງຂອງຂ້ອຍມັນຈະເປັນແບບນີ້ ຢູ່ໃນສີບົວນີ້ເນາະ ມັນຈະມີລູກສອນຂຶ້ນ. ໂອເຄ ກົດເຂົ້າໄປເລີຍ. ໂຕນີ້ເນາະ ຍັງບໍ່ເຫັນ ໃຫ້ມາທີ່ແບບອັກສອນຂອງฉัນເນາະ ກົດເຂົ້າມາໃນຮູບຫົວໃຈນີ້ແຫຼະ. ນີ້ເນາະ ເຮົາຈະເຫັນຟອນຂຶ້ນມາແລ້ວນີ້ເນາະ ອັນທີ່ເຮົາຕິດຕັ້ງເມື່ອກີ້ເນາະ ຢູ່ເທິງສຸດເລີຍນີ້. ດຽວເຮົາລອງກົດເບິ່ງວ່າມັນໃຊ້ໄດ້ບໍ່. ລອງເບິ່ງເນາະ. ນີ້ເນາະ ໃຊ້ໄດ້ແລ້ວ. ດຽວເຮົາລອງປ່ຽນຟອນເບິ່ງ. ປຶບ ໂອ້ ງ່າຍເລີຍງານນີ້. ໂຕນີ້ຄືເງົາເນາະ ບໍ່ແມ່ນເງົາ ເປັນຂອບ ຕົວຢ່າງຂອບຂາວ ຕົວໜັງສື ສືສີຟ້າໆເນາະ ນີ້ເນາະ. ຖ້າຂອບມັນໃຫຍ່ ເຮົາກໍສາມາດລົດໄດ້ ຫຼືວ່າຢາກເພີ່ມເງົາ ນີ້ເນາະ ມັນຈະຂຶ້ນມາທຶບໜາ. ໂອເຄເນາະ ສຳລັບການສອນຕິດຕັ້ງພາສາລາວກະຈົບສ່ຳນີ້ກ່ອນເນາະ. ດຽວຖ້າຜູ້ໃດບໍ່ເຂົ້າໃຈກະຢ່າລືມຄອມເມັນສອບຖາມໄດ້ ດຽວຈະກັບມາຕອບ. ທີ່ສຳຄັນເນາະ ຢ່າລືມກົດຕິດຕາມຊ່ອງໄວ້ແດ່ ເພາະວ່າຈະບໍ່ພາດຄລິບໃໝ່ໆ. ດຽວຈະມີຄລິບສອນມາອີກ ດຽວຈະສອນລົງພາສາລາວຢູ່ໃນແອັບ KineMaster ເນາະ ໂປຣແກຣມຕັດຕໍ່. ດຽວຈະແຈກແບບໂປຣໃຫ້ເນາະ ແບບທີ່ບໍ່ມີໂລໂກ້. ໂອເຄ ສຳລັບຄລິບນີ້ຂໍຈົບ. ບາຍບາຍ.